ຄະນະສະຖາບັນຄົ້ນຄວ້າວິທະຍາສາດການທະຫານຈີນ ສຳເລັດການເຄື່ອນໄຫວເຮັດວຽກທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນລະຫວ່າງວັນທີ 26 ຫາ 30 ພຶດສະພາ 2025 ນີ້. ການຂຽນປະຫວັດສາດການພົວພັນຮ່ວມມືຂອງສອງກອງທັບລາວ-ຈີນ, ຈີນ-ລາວ ເຊິ່ງໄດ້ລິເລີ່ມຕັ້ງແຕ່ປີ 2023 ເປັນຕົ້ນມາ. ກອງປະຊຸມປຶກສາຫາລືໂຄງການຄົ້ນຄວ້າວຽກງານຮ່ວມມືລາວ-ຈີນຄັ້ງທີ 5 ໄດ້ຈັດຂຶ້ນໃນຕອນເຊົ້າວັນທີ 27 ພຶດສະພາ 2025 ນີ້. ຝ່າຍລາວນຳໂດຍສະຫາຍພົນຈັດຕະວາ ປະລິນຍາເອກ ຂວັນມິງ ບິດາສັກ ຫົວໜ້າກົມວິທະຍາສາດປະຫວັດສາດການທະຫານ. ຝ່າຍຈີນນຳໂດຍສະຫາຍພັນເອກພິເສດ ຈຽງຊຸນຄີ ຫົວໜ້າພະແນກແຜນການຄົ້ນຄວ້າວິທະຍາສາດ, ສູນຄົ້ນຄວ້າວຽກງານການເມືອງກອງທັບ, ສະຖາບັນວິທະຍາສາດການທະຫານ. ມີຄະນະພັກຄະນະບັນຊາ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມທັງສອງຝ່າຍໄດ້ສະຫຼຸບຕີລາຄາຄວາມຄືບໜ້າໃນການຈັດຕັ້ງປະຕິບັດຂຽນປະຫວັດສາດການຮ່ວມມືລະຫວ່າງສອງພັກສອງລັດ ແລະ ສອງກອງທັບລາວ-ຈີນ, ຈີນ-ລາວ, ເຊິ່ງສະຫາຍພັນເອກ ຄຳໄມ ບົວຄຳດີ ຫົວໜ້າຫ້ອງປະຫວັດສາດວິທະຍາສາດສັງຄົມ ສະຫຼຸບຕີລາຄາໃນໄລຍະຜ່ານມາ ໄດ້ລົງເກັບກຳຂໍ້ມູນຢູ່ບັນດາອົງການ, ພະນັກງານປະຕິວັດອາວຸໂສ ທີ່ພົວພັນເຖິງປະຫວັດສາດການພົວພັນຮ່ວມມືລາວ-ຈີນ, ບັນທຶກທ້ອນໂຮມເກັບກຳຂໍ້ມູນໄດ້ຈຳນວນໜຶ່ງ ແລະ ຍັງຈະສືບຕໍ່ເກັບກຳຂໍ້ມູນທີ່ເປັນເອກະສານຢູ່ສຳນັກງານອົງການ. ຄົ້ນຄວ້າຂຽນພາກທີ 2, ພາກທີ 3 ສຳເລັດໂດຍພື້ນຖານ ແລະ ໄດ້ຄົ້ນຄວ້າຂຽນຕື່ມຫົວຂໍ້ໜຶ່ງຢູ່ໃນພາກທີ 3 ເຊິ່ງມີເນື້ອໃນວ່າ ການຮ່ວມມືລາວ-ຈີນຂັ້ນທ້ອງຖິ່ນ, ເຊິ່ງມີບັນດາແຂວງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ພົວພັນຮ່ວມມືກັບແຂວງຢຸນນານ, ແຂວງກວາງຊີ, ແຂວງຫູໜານ ສາທາລະນະລັດ ປະຊາຊົນຈີນ, ລວມທັງໝົດສາມພາກ ມີ 120 ໜ້າ ແລະ ແປເນື້ອໃນເອກະສານພາກທີ 1, ພາກທີ 2, ພາກທີ 3 ຈາກພາສາລາວເປັນພາສາຈີນ ເພື່ອສົ່ງໃຫ້ຝ່າຍຈີນ. ພ້ອມທັງໄດ້ກວດກາປຽບທຽບເນື້ອໃນບົດຮ່າງຂອງການຄົ້ນຄວ້າຫົວຂໍ້ຮ່ວມທີ່ຂຽນສຳເລັດ. ກອງປະຊຸມເຫັນດີເປັນເອກະພາບສືບຕໍ່ຄົ້ນຄວ້າປຽບທຽບ, ດັດແກ້ບົດຮ່າງປະຫວັດສາດການພົວພັນຮ່ວມມືສອງກອງທັບລາວ-ຈີນ ທີ່ຂຽນສຳເລັດແລ້ວຕາມແຜນການ, ສືບຕໍ່ປະຕິບັດຕາມບົດບັນທຶກວ່າດ້ວຍການຄົ້ນຄວ້າປະຫວັດສາດການພົວພັນຮ່ວມມືລະຫວ່າງສະຖາບັນຄົ້ນຄວ້າປະຫວັດສາດການເມືອງກອງທັບ, ວິທະຍາຄານວິທະຍາສາດການທະຫານກອງທັບປົດປ່ອຍປະຊາຊົນຈີນ ກັບກົມວິທະຍາສາດປະຫວັດສາດການທະຫານກອງທັບປະຊາຊົນລາວ, ເຊິ່ງໄດ້ລົງນາມໃນວັນທີ 13 ກັນຍາ 2024. ປີ 2026 ຈະສືບຕໍ່ປະຕິບັດການລົງເລິກຄົ້ນຄວ້າຫົວຂໍ້ຮ່ວມຄື ປຶ້ມເກັບກຳຮູບພາບປະຫວັດສາດການພົວພັນຮ່ວມມືຂອງສອງປະເທດລາວ-ຈີນ. ພ້ອມດຽວກັນນັ້ນ, ຄະນະສະຖາບັນຄົ້ນຄວ້າວິທະຍາສາດການທະຫານຈີນໄດ້ເຂົ້າຢ້ຽມຊົມຫໍພິພິທະພັນປະຫວັດສາດກອງທັບປະຊາຊົນລາວ, ຫໍພິພິທະພັນໄກສອນພົມວິຫານ, ຖ້ຳປະຫວັດສາດທ່ານຜູ້ນຳເມືອງວຽງໄຊ ແລະ ສະຖານທີ່ສຳຄັນອື່ນໆ.